ອອກອັນນີ້ເດີ ນີ້ ແມ່ວ່າເຄັດຢ້ຳອີ່ຫຼີນີ້ ບອກເລກບອກເບີໃຫ້ລູກໃຫ້ຫຼານ. ອັນນີ້ລະ ມື້ນີ້ເນາະ ຖືວ່າມື້ ທຸກຍາກ ສັນວັນດີ ເດືອນ 5 ເດືອນ 6 ມາແລ້ວກໍດອກຈິກບານດອກຈານເຮືອເນາະ ແລ້ວກໍໄດ້ເຊີນ ໄດ້ແຕ່ງ ໄດ້ຂັນຫ້າ ໄດ້ຂັນເຊີນພໍ່ແມ່ຍາຕິພີ່ນ້ອງ ຜູ້ເພິ່ນລົ້ມຫາຍຕາຍໄປຫັ້ນ ເພິ່ນແຕ່ກ່ອນລະເພິ່ນເປັນຜີໝໍ ຜີໝໍລະເພິ່ນກໍໄດ້ສືບລຸ້ນຕໍ່ລຸ້ນມາລະ ພໍ່ແມ່ລົ້ມເສຍຫາຍຕາຍເສຍຈາກໄປແລ້ວ ເພິ່ນກໍມາຢູ່ນຳແມ່ເຖົ້າດຳ. ນີ້ແຫຼະ ແມ່ເຖົ້າດຳນີ້ກະ ນີ້ລະ ອັນນີ້ກະເປັນພາເຂົ້ານີ້ເດີ ແມ່ເຖົ້າດຳນີ້ເດີ ເພິ່ນກະ ອາຍຸເພິ່ນກະ ໂອ້ 80 ປາຍ ຈະເຂົ້າ 90 ແລ້ວ ເພິ່ນກະຍັງຢູ່ນຳລູກນຳຫຼານຢູ່. ເພິ່ນກະເປັນເຖົ້າໂຮມໂພໂຮມໄຊນຳລູກນຳຫຼານນີ້ແຫຼະ ມາຈັບຜູ້ນີ້ ໃຫ້ຜູ້ນີ້ລະ ພາລ້ຽງພາເກືອ ພາລ້ຽງພາເກືອ ລາວກະຫຼາຍ ຫວ່າງອັນລາວກະເຈັບໂຊແລ້ວ ເປັນ ເຂົາຮ້ອງວ່າອຳມະພຶດເຄິ່ງຄີງ ກໍບໍ່ແມ່ນເຄິ່ງຄີງເນາະ ລາວກໍຍ່າງໄດ້ຢູ່ ແຕ່ວ່າໄດ້ໃຊ້ໄມ້ ໄດ້ໃຊ້ໄມ້ສາມຂາ ນີ້ເດ້ ໄມ້ສາມຂາລາວນະ ເດ້ ໄດ້ໃຊ້ໄມ້ສາມຂາແບບນີ້ ແລ້ວກໍຍ່າງໄປມາໄດ້ຢູ່ ແລ້ວກໍມັນຍ່າງພ້ອນບໍ່ໄດ້ແຫຼະ ທຳມະດາມັນກໍປຸກຕູບປຸກພາມ ແລ້ວກໍຕັ້ງຕູບ ແລ້ວກໍພ້ອນ ເປົ່າປີ້ເປົ່າແຄນ ມີຄ້ອງມີກອງ ລຳບັດນີ້ລະລາວໄປບໍ່ໄດ້ ແລ້ວກໍໄດ້ຂັນເຊີນເພິ່ນລົງມາ ແລ້ວກໍໄດ້ຖວາຍເອົາ ໜາຍ ຄັນເວົ້າປະເພນີລາວເຮົາລະໜາຍເອົາເນາະ ໜາຍ ເພາະວ່າມັນແລ້ວຮີດແລ້ວຄອງ ເດີ ເຫຼົ້າຢາປາປີ້ງກໍມີຄົບ ອັນນີ້ມັນເປັນຮີດຄອງປະເພນີລາວເຮົາເດີ ມັນປະບໍ່ໄດ້ ຢ່າບໍ່ເປັນ. ອັນນີ້ກໍພາເຂົ້າໃນຕອນເຊົ້ານີ້ແຫຼະ ກ່ອນຊິເລີ່ມເຂົ້າພິທີເພິ່ນລະ ທາງສາສະໜາເພິ່ນລະ ເພິ່ນກໍເອົາລູກເອົາຫຼານເອົານັ້ນມາກິນພາເຂົ້ານຳເພິ່ນ ກິນນ້ຳຫອມເດີ ເດີ ນີ້ ອັນນີ້ນ້ຳຫອມນະ ນ້ຳຫອມ ແລ້ວກໍອັນນີ້ກໍຂອງຫວານ ເປັນເຂົ້າຕົ້ມ ນ້ຳຫວານ ບາດຮີດມັນແບບນີ້ ເອົາລູກເອົາຫຼານກິນຜູ້ລະຄຳສອງຄຳ ຜູ້ລະບ່ວງສອງບ່ວງ ແລ້ວກໍພາເພິ່ນພ້ອນພັນດີດລະ. ແຕ່ເບິ່ງຈັກໜ້ອຍ ຕໍ່ລາຍການຕໍ່ໄປໃນພາຍຫຼັງກິນພາຫວານແລ້ວນີ້ ເພິ່ນກໍຊິລ້ຽງຊິເກືອລະ ຊິລ້ຽງຊິເກືອ ຊິພ້ອນຊິດີດ ໝໍປີ້ໝໍແຄນກໍບໍ່ມີແລ້ວ ຊິໄດ້ຫາຊອກ. ເບິ່ງ ເບິ່ງ ເບິ່ງເອົາເດີທ່ານຜູ້ຊົມເດີ ເບິ່ງເອົາເດີ ເບິ່ງເອົາເດີ ມັນປະບໍ່ໄດ້ ຢ່າບໍ່ເປັນນະ ຍ່າງບໍ່ໄດ້ ລາວເປັນອຳມະພຶດອຳມະພາດ ຍ່າງບໍ່ໄດ້ ແລ້ວກະຍັງໄດ້ລ້ຽງ ຍັງໄດ້ລ້ຽງ ພ້ອນເອົາ ພ້ອນທາງນັ່ງເອົາ ເພາະວ່າໄດ້ຂັນເຊີນເພິ່ນລົງມາແລ້ວ ໄດ້ເຄື່ອງອຸປະກອນຂອງເພິ່ນນະ ເປັນຮວດດອກໄມ້ ຮວດດອກໄມ້ ລະມີອັນນັ້ນລະ ມີປີ້ ມີແຄນ ມີອັນນັ້ນເພິ່ນຄົບເນາະ ມີຊ້າງ ມີມ້າ ອັນນີ້ລູກຊາຍເພິ່ນນີ້ເດີ ລູກຊາຍເພິ່ນກະເວລາໄປຢູ່ນຳຄອບຄົວຢູ່ພຸ້ນ ເມືອງຍົມມະລາດພຸ້ນ ເພິ່ນກະລົງມາແຕ່ຍົມມະລາດ. ຢ່າຫົວ ຢ່າຫົວ ເຮັດຈົນເຕືອ ຕັ້ງໃຈພ້ອນຈົນເຕືອ ພາເພິ່ນຫຼິ້ນເພິ່ນກິນ. ມີແຕ່ລູກແຕ່ຫຼານເພິ່ນນີ້ລະ ມາຫຼິ້ນມາກິນນຳ. ຕໍ່ອີກ ຕໍ່ອີກ ກັບຄືນອີກ ກັບຄືນອີກ ກັບຄືນ ໝູນຄືນ. ອັນນີ້ເພິ່ນຮ້ອງແຊ່ງເດີ ແຊ່ງອັນນະ ກອງລະບໍ່ມີນະ ຄ້ອງກອງລະບໍ່ມີນະ ເອົາໄຂ່ເດ້ ໄຂ່ລະເອົາເພິ່ງນັ້ນ ຮະ. ໝໍ ພອນສີໝໍ ຢູ່ເຮືອນແມ່ເຖົ້າດຳ. ພອນສີໝໍ ຢູ່ເຮືອນແມ່ເຖົ້າດຳ ລູກຫຼານເພິ່ນມາຫຼິ້ນມາ ພອນມາດີດນຳ ໃຫ້ເພິ່ນຮັກສົມຮັກສາ. ນີ້ລະ ອັນນີ້ກໍເປັນ ເດີ ເດີ ອັນນີ້ລະເປັນມ້າເພິ່ນເດີ. ເປັນຊ້າງ ຊ້າງ ຊ້າງ ອັນນີ້ເດີ. ແລ້ວເພິ່ນກໍລົງຫຼິ້ນນ້ຳ. ອັນນີ້ລະເປັນ ອັນນີ້ລະເປັນມີດເພິ່ນ ນີ້ ມີດ ມີດຫອກງາວ ສະໄໝຄົນແຕ່ກີ້ລະມັນມີວິຊາອາຄົມເນາະ. ປືນຜາລະບໍ່ມີແຕ່ກີ້ຫາ ມີແຕ່ຫອກແຕ່ງາວ. ສູ້ລົບຕົບຕີກັນກໍໃຊ້ອັນນີ້ລະ. ສູ້ລົບຕົບຕີກັນກໍໃຊ້ຫອກໃຊ້ງາວ. ຂ້າຟັນລັນແທງກັນ ສະໄໝສົງຄາມແຕ່ກີ້ແຕ່ກ່ອນເນາະ. ຄົນສະໄໝແຕ່ກີ້ລະແມ່ນ ລູກຫຼານຊ່ອຍເດີ. ລູກຫຼານກໍຊ່ອຍ 50,000 ກີບ. ແມ່ເຖົ້າດຳເພິ່ນລ້ຽງຜີໝໍ ໃຫ້ອັນນັ້ນລະ ຂໍຮັກສົມຮັກສາເພິ່ນໄປຄຸ້ມໄປຄອງກັບລູກຫຼານເດີ. ປີໃໝ່ນີ້ລະໄປທາງໃດກໍບໍ່ໃຫ້ຄາ ມາທາງໃດກໍບໍ່ໃຫ້ຂ້ອງເດີ. ໃຫ້ຢູ່ດີມີແຮງ ໃຫ້ຕະຫຼອດປອດໄພເດີເຖົ້າເດີ. ໄປຄຸ້ມໄປຄອງລູກຫຼານໄດ້. ນີ້ລະ ຢ່າໄດ້ເວົ້າບັນລະຍາຍຕໍ່ເນາະ. ສະໄໝອັນນີ້ລະເພິ່ນເອົາຈຳລອງເດີ ເອົາໄມ້ນີ້ລະມາເຮັດຈຳລອງເປັນຫອກເປັນງາວ. ສະໄໝແຕ່ກີ້ແຕ່ກ່ອນລະສັກຂາລາຍ ມີວິຊາອາຄົມ. ໂອ້ຍ ແທງກັນບໍ່ມີເຂົ້າເລີຍແລ້ວ ສະໄໝນັ້ນເນາະ. ດຽວນີ້ເພິ່ນກໍສືບພວກນັ້ນແຫຼະ. ເພິ່ນຍັງບໍ່ສູນຫາຍໄປນຳເນາະ ເພິ່ນຍັງມາຕິດຫ້ອຍຢູ່ກັບລູກກັບຫຼານລຸ້ນຕໍ່ລຸ້ນ ທ່ານຜູ້ຊົມເອີຍ. ເຫັນແລ້ວ ໜ້າສົງສານບໍ່ພີ່ນ້ອງ? ບໍ່ແມ່ນເພິ່ນຢາກຟ້ອນຢາກດີດເດີ. ຄັນບໍ່ເຮັດແບບນີ້ມັນກໍບໍ່ຢູ່ດີມີແຮງ. ອັນນີ້ມັນເປັນຄວາມເຊື່ອເນາະ ຄວາມເຊື່ອຂອງບຸກຄົນ ຄວາມເຊື່ອຂອງບຸກຄົນ. ແຕ່ວ່າຄັນມີລູກຫຼານເນາະ ເຈັບເປັນເອັນອຸ່ນ ຫຼືວ່າໄປຫາເງິນຫາຄຳຕ່າງແຂວງຕ່າງປະເທດ ລະເອົາດອກໄມ້ໄປຮ້ອງໃສ່ ລະໄປປົກປັກຮັກສາເຂົາເຈົ້າເດີ. ບໍ່ເປັນຫຍັງຈັກຄົນໃດ. ໄປເທົ່າໃດຟ້າລ້າປີກະມາ ຄັນວ່າລູກໄປແລ້ວ ລູກໄປແລ້ວລະລືມພໍ່ລືມແມ່ບໍ່ມາ ຫຼາຍປີ 2-3 ປີ 4-5 ປີກໍບໍ່ໄດ້ຍິນຂ່າວເຫັນຂ່າວ ແລ້ວກໍເພິ່ນກໍໄປຮ້ອງໃສ່ລະ ໄປບະລະ ບະລະກໍມາລະ. ບັດເຂົາມາລະເຂົາເວົ້າຫັ້ນ ເປັນຄຶດຄ້ອຍຄຶດງ່ຽງ ເປັນອັນຢາກມາ ໃຈຢາກລູບຢາກຂາດ ຕັດສິນໃຈບໍ່ມີເງິນກໍກູ້ຢືມເງິນມາ. ມັນເປັນອັນນັ້ນໄດ໋ທ່ານຜູ້ຊົມເອີຍ ເພິ່ນໄປໄຕ້ໄປນຳໃຫ້. ຄົນສະໄໝແຕ່ກີ້ລະ ຄົນສະໄໝແຕ່ກີ້ລະ ຄົນມີວິຊາອາຄົມ ສັກລາຍເຕັມໂຕ. ສັກລາຍເຕັມໂຕນະ ບໍ່ຢ້ານມີດຢ້ານພ້າ ບໍ່ຢ້ານຫຍັງໝົດ. ເຂົາເກັ່ງໄດ໋. ວິຊາເຂົານີ້ລອດປ້ອງໄດ້ ຄວາມເກັ່ງ. ລະບາດນີ້ລະເພິ່ນລະ ໝົດໄປແລ້ວ ລະກະລຸ້ນຕໍ່ລຸ້ນສືບທອດມາ ເຮັດຄືແນວນີ້ລະ ເຖິງຄົບປີຄົບເດືອນລະກະມາລ້ຽງມາເກືອເພິ່ນ. ອັນນີ້ລະທາງຜົມ. ລຳບາກລຳຄານເນາະທ່ານຜູ້ຊົມເນາະ. ສົງສານບໍ່ ສົງສານບໍ່? ຟ້ອນບໍ່ໄດ້ ຍ່າງບໍ່ໄດ້ ກະເຮັດຈັ່ງໃດ ມັນຍາກ. ແຕ່ວ່າຊິຟ້ອນ ຊິຍ່າງ ຍ່າງຟ້ອນບໍ່ໄດ້ກໍຕາມເນາະ. ກໍຕ້ອງໄດ້ຊຸກລໍ້ເຂັງອັນນີ້ລະ ຟ້ອນອ້ອມ ອ້ອມພາອັນນີ້ລະ ພາເຄື່ອງຫຼິ້ນຂອງກິນເພິ່ນນັ້ນລະ. ໃຫ້ມັນຖືກມັນຕ້ອງຕາມຮີດເກົ່າຄອງເດີມ. ກໍເປັນຕາໜ້າສົງສານລາວຢູ່ເນາະ ອາຍຸລາວກໍຢຽບ 90 ປີແລ້ວເດີ. ຢຽບ 90 ປີແລ້ວ ຫາກກໍຍັງດີຢູ່ເນາະ ເພິ່ນກໍຍັງໄດ້ຢູ່ນຳລູກນຳຫຼານຢູ່. ກໍຍ້ອນວ່າຂອງຮັກສົມຮັກສາເພິ່ນລະເນາະ. ຄວາມເຊື່ອຂອງບຸກຄົນ ຄວາມເຊື່ອຂອງບຸກຄົນ ເພິ່ນລະຖືສາສະໜາຜີ ມາຕັ້ງແຕ່ພໍ່ແຕ່ແມ່ພຸ້ນລະ. ຄົນສະໄໝແຕ່ກີ້ລະມັນມີລິດເດດກະຖົມກະຖາເກັ່ງກ້າລືຊາ. ບາດນີ້ກະເພິ່ນກະມາຢູ່ນຳລູກນຳຫຼານ ລຸ້ນຕໍ່ລຸ້ນ ລຸ້ນຕໍ່ລຸ້ນໄປ. ປະກະບໍ່ວິດ. ຕອນສະໄໝພໍ່ແມ່ເສຍຫັ້ນລະ ພໍ່ບ້ານປ້າເລາະເອງນີ້ລະເປັນລູກຂອງເພິ່ນ ແລ້ວກະເອົາໄປໄຫຼນ້ຳເທື່ອໜຶ່ງ ກະຍັງບໍ່ວິດ ເອົາໄປຈູດໃສ່ກອງຟອນ. ກະບໍ່ພໍເທົ່າໃດ ກະມາເຮັດເຈັບເຮັດໄຂ້ໃສ່ລູກໃສ່ຫຼານຕໍ່ອີກ ບໍ່ວິດ. ຄັນບໍ່ຮັບເອົາມາພາລ້ຽງພາເກືອ ແລ້ວຊິເອົາໄປຢູ່ນຳ. ບາດນີ້ພໍ່ເອີຍ ລູກເຕົ້າເຂົ້າກໍບັດຍັງຄິດຮອດຈົນເຖິງຢູ່ ກໍເລີຍບໍ່ໄດ້ໃຫ້ເອົາໄປ ຂໍໄວ້ ແລ້ວກໍຮັບເອົາ. ຮັບເອົາແລ້ວກໍດີຂຶ້ນມາ ຄືເປັນຈັ່ງຊີ້ລະ ຄືເປັນອັນນີ້ລະເດີ. ເຮັດຕາມຮີດ ດິນຕາມຄອງ ພໍມັນແລ້ວຮີດແລ້ວຄອງມັນເນາະ. ຄັນບໍ່ເຮັດກໍບໍ່ແລ້ວ. ເຮັດແນວໃດເນາະ ເຮັດແນວໃດ ຄວາມເຊື່ອຂອງບຸກຄົນ. ບັດເຂົາປູກລູກຫຼານເນາະ ຢູ່ໃນຕະກຸນຂອງເພິ່ນນີ້ລະ. ໂອ້ ບໍ່ໄດ້ສູ້ເປັນຫຍັງໃດ. ຢູ່ດີມີແຮງ. ບະໃຫ້ລູກມາ ລູກໄປແລ້ວບໍ່ມາ ບະໃຫ້ລູກມາກໍມາ. ເອົາ ຫຼິ້ນ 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 ຫຼິ້ນໃຫ້ມ່ວນໃຫ້ຊື່ນ ຫຼິ້ນແລ້ວ ແລ້ວລະ ບໍ່ໃຫ້ຄ້າງຖຽງນາ ບໍ່ໃຫ້ຄາຖຽງໄຮ່ໃດ ຫຼິ້ນເມັດໝວດເມັດໝາຍ. ປີນີ້ລະ ທັງລູກທັງຫຼານນີ້ລະ ໄດ້ພາຫຼິ້ນພາກິນເທື່ອດຽວນີ້ໃດ. ພຸ້ນລະບາດນີ້ ປີ 2027 ປີ 2027 ຄົບຮອບອີກເດືອນລະ ເດືອນ 5 ຕໍ່ໃສ່ເດືອນ 6 ເນາະ. ຈັ່ງຊິໄດ້ລ້ຽງເກືອອີກ. ຄັນຖ້າວ່າຮັກສົມຮັກສາ ກວນຈ້ຳ ຄືຜູ້ພອນຢູ່ນີ້ລະເດ້ ນີ້ ຄືຜູ້ພອນຢູ່ນີ້ລະ ກວນຈ້ຳເດີ. ຜູ້ໃດເປັນເຈັບເປັນໄຂ້ ໄປງົມງາຍເບິ່ງວ່າ ເພິ່ນຮ້າຍ ເພິ່ນຮ້າຍ ຜິດແນວນັ້ນຜິດແນວນີ້ ເຂີຍຈັ່ງຊັ້ນຈັ່ງຊີ້ ແລ້ວກໍມາຮ້ອງໃສ່ ແລ້ວກໍເຊົາໄດ໋ ທ່ານຜູ້ຊົມເອີຍ. ບໍ່ໄດ້ກິນຫືດກິນຢາກໍເຊົາໄດ໋. ຈັ່ງຊັ້ນ ຈັ່ງວ່າທັງລູກທັງຫຼານ ຈັ່ງວ່າມີຄວາມເຊື່ອຖືຫັ້ນນາ. ຄັນລະເພິ່ນເຮັດແລ້ວນີ້ ໄປໂຮງໝໍກິນຢາເທົ່າໃດກໍບໍ່ເຊົາ. ສັກຢາກໍບໍ່ເຂົ້າ ເກັ່ງອີ່ຫຼີໃດ໋. ເຂົ້າໂລດ ເຂົ້າສະໂລມ ສັກຢານີ້ບໍ່ມີເຂົ້າ. ແພດໝໍດັອກເຕີຈົນຍອມ.